ມື້ນີ້ກໍເປັນມື້ວັນສຸກທີ 27 ມີນາເນາະ ຄືຕອນນີ້ກໍເວລາ 6 ໂມງຫຍັງ ຄືບັນຍາກາດຢູ່ບ່ອນລານຈອດລົດ ລານຈອດລົດໃນສະໜາມບິນສາກົນ. ມື້ນີ້ມາເຂົ້າວຽກ 6 ໂມງມື້ນີ້ ເພາະວ່າມື້ນີ້ມີສາຍການບິນຂາອອກ ລອບ 7 ໂມງ ປະມານລອບ 7 ໂມງ. ປິດປະຕູແລ້ວ. ໃກ້ຊິຮອດບ່ອນຜູ້ໂດຍສານຂາອອກແລ້ວ ສາຍຕ່າງປະເທດ. ດຽວຊິໃຫ້ເບິ່ງວ່າມີຜູ້ໂດຍສານໜ້ອຍຫຼາຍປານໃດໃນມື້ນີ້ ໃນລອບນີ້. ຕອນນີ້ກຳລັງລຽນຄິວສະແກນ. ຕອນລໍຄິວສະແກນເຂົ້າເນາະ ຄິວສະແກນ.